ສະບາຍດີເນາະທຸກຄົນ, ຂ້າພະເຈົ້າໂຈ້ ລຸງໂລດ ບໍລິການໂລງສົບ. ກະມື້ນີ້ກະຖືວ່າເປັນບຸນ ແລະ ມີໂອກາດເນາະ ທີ່ໄດ້ມາບ້ານ. ອັນນີ້ແມ່ນເຂດບ້ານຫຍັງ? ດົງຄັນຈອງ. ບ້ານນີ້ໃດ໋? ບ້ານດົງຄັນຈອງ. ດົງຄັນຈອງ ມີວັດໂພນງາມ. ຍາມບ້ານນີ້ກ່ອນ. ອັນນີ້ແມ່ນວັດໂພນງາມ. ວັດຂອງຍາທ່ານແກ້ວ ສິລິປຸນໂຍ ສິລິປຸນໂຍ ຊຶ່ງໄດ້ນິບພານໄປແລ້ວເນາະ. ກະເພິ່ນກະໄດ້ໃຊ້ບໍລິການຂອງຂ້າພະເຈົ້ານີ້ນະ ໂຈ້ ລຸງໂລດ ບໍລິການໂລງສົບນີ້ນະ ຢູ່ທີ່ບ້ານຄຳເຖົ້າ ເມືອງຈຳພອນ ແຂວງສະຫວັນນະເຂດ ກະໄດ້ມາຮັບໃຊ້ ມາບໍລິການ. ຂ້າພະເຈົ້າກະບໍ່ເຄີຍມາຈັກເທື່ອເນາະ ຢູ່ໃນບ້ານ ຢູ່ໃນຂົງເຂດເມືອງຊົນນີ້. ເຄີຍມາຄັ້ງໜຶ່ງແມ່ນອີ່ຫຍັງເກາະ ດອນແດງບໍ່? ໂດຍ ດອນແດງຍັງເມືອງຈຳພອນນະຢູ່. ກະເຄີຍມາຄັ້ງໜຶ່ງກະແມ່ນດອນແດງເນາະ ກະເຄີຍມາຢູ່ ມາຮັບໃຊ້ ມາບໍລິການເນຍ. ແລ້ວມາຄັ້ງນີ້ພັດມາເມືອງຊົນ ພັດມາເປັນງານໃຫຍ່ ງານຂອງ ງານພໍ່ທ່ານແກ້ວ ສິລິປຸນໂຍເນາະ ຄືວ່າເຈົ້າອະທິການວັດໂພນງາມ ພະທາດໂພນງາມ ພະທາດໂພນງາມເນາະ. ໄປ ກະຖືໂອກາດຢາກໄປເບິ່ງໃນມື້ນີ້ນະ ກະບໍ່ເຄີຍເຫັນເນາະ. ມາ ອັນນີ້ບໍ່ເຄີຍເຫັນເດ້ນີ້ພໍ່ໃຫຍ່. ອັນນີ້ຖືເອົາ ລຸ່ມທຳອິດແມ່ນບໍ່? ຄັ້ງແລກເລີຍ ຄັ້ງແລກເນາະ. ຄັ້ງແລກນີ້ ຍ່າງ ຍ່າງມາເລີຍ. ເອົາ ຍ່າງແບບເທ່ໆ ຈົກຖົງພໍ່ເຖົ້າ ເຮົາຕ້ອງຈົກຖົງເດ້. ບຸນຍ່າງເບິ່ງແມ່ໜ້າໂລດ. ຍ່າງຖອຍຫຼັງໄປໂລດ. ນີ້ເຮົາຕ້ອງຈົກຖົງ ພໍ່ເຖົ້າຕ້ອງຈົກຖົງຄືກັນຍ່າງ. ເຮົາຕ້ອງແບບສະໄຕໄວລຸ້ນ. ພໍ່ເຖົ້າເທ່ຢູ່ແລ້ວ. ຍ່າງ ເຮົາຕ້ອງໂຊຄວາມເທ່. ໃຜວ່າບໍ່ເທ່ ເຮົາຕ້ອງເທ່ ເຮົາຕ້ອງເທ່ໄວ້ກ່ອນ ເຂົ້າໃຈບໍ່? ໂອ້ ຕົ້ນໄມ້ເນາະ ກໍຖືວ່າ ຕົ້ນຄໍ້ ຕົ້ນຄໍ້. ໂອ້ ອັນນີ້ບໍ່ທີ່ໝາກຄໍ້ທີ່ເຮົາກິນກັນນະ? ອັນນີ້ແຫຼະ. ໂອ້ ກໍຖືວ່າເປັນວັດປ່າເນາະ ທີ່ມີຊື່ສຽງຢູ່ໃນເມືອງຊົນນະບູລີ ວັດປ່າໂພນງາມ ແຂວງສະຫວັນນະເຂດ ວັດປ່າໂພນງາມ. ກໍຖືວ່າເປັນວັດທີ່ຢູ່ໃນການຄຸ້ມຄອງຂອງພໍ່ທ່ານແກ້ວ ສິລິປຸນໂຍເນາະ ເຊິ່ງເພິ່ນໄດ້ນິບພານໄປໃນຄັ້ງວັນທີ 30 ເດືອນ 6 ປີ 2026 ເນາະ. ກໍຖືວ່າເປັນບຸນຂອງໂຈ້ໂລງສົບເນາະ ຫຼືວ່າໂຈ້ລຸງໂລດ ບໍລິການໂລງສົບ ໄດ້ມີໂອກາດໄດ້ມາຮັບໃຊ້. ໃສພະທາດໂພນງາມ ຂ້ານ້ອຍຢາກເຫັນ ຢູ່ໃສ? ນີ້ເດ້ ຕົວນີ້ແຫຼະ. ອໍ ນີ້ບໍ່? ໂອ້ ກາບກ່ອນ. ອັນນີ້ຄືຕ້ອງກາບນີ້ ກາບນີ້ກ່ອນເນາະ. ຕົວນີ້ກໍໂຕທາດເລີຍ. ໂອ້ ກະໂຕທາດ. ອັນນີ້ແມ່ນ ແມ່ນແມ່ຫຍັງອັນນີ້? ຄື ນາງກວັກ ເຈົ້າແມ່ ເຈົ້າແມ່ຕົວໃດ? ຈອງວອງ. ຄືວ່າເຈົ້າແມ່ຈອງວອງ ອັນນີ້ບໍ່ເຂົ້າໃຈ ຕ້ອງກາບກ່ອນ. ຖືວ່າເປັນບຸນເນາະ. ເປັນບຸນເປັນກຸສົນ ເນາະ. ເອົາໃຫ້ ຂໍນະມັດສະການ ຂໍກາບເຈົ້າແມ່ຈອງວອງ ຂ້ານ້ອຍໂຈ້ ລຸງໂລດ ບໍລິການໂລງສົບ ໄດ້ມີໂອກາດ ຄືທາງການນຳບ້ານ ຄະນະບ້ານ ຄະນະສົງຂອງເມືອງຊົນນະບູລີ ກະໄດ້ເອີ້ນມາຮັບໃຊ້ໃນງານຂອງພໍ່ທ່ານແກ້ວ ສິລິປຸນໂຍເນາະ ກະໄດ້ເສຍຊີວິດ ຫຼືວ່ານິບພານ ຢູ່ທີ່ວັດໂພນງາມ ເມືອງຊົນນະບູລີ ແຂວງສະຫວັນນະເຂດ. ຖືວ່າເປັນບຸນ ແລະ ບາລະມີຂອງຄອບຄົວຂ້ານ້ອຍ ແລະ ກໍຂ້ານ້ອຍນຳ ພ້ອມດ້ວຍທີມງານໄດ້ມາຮັບໃຊ້. ຂໍໃຫ້ຄຳປະຕິຍານ ຂ້ານ້ອຍຈະດູແລໃນງານຊາປະນະກິດສົບໃຫ້ເປັນຢ່າງດີ ໃຫ້ລຸລ່ວງເນາະ. ເທົ່າໃດບໍ່ຈົບບໍ່ງາມ ຂ້ານ້ອຍຈະພະຍາຍາມພັດທະນາ. ສາທຸ ຂໍໃຫ້ເປັນບຸນ ເບິ່ງແຍງລູກຫຼານ ຂໍໃຫ້ ຫຼານຢູ່ດີມີແຮງນະ. ເຮົາຈະກັບມາເວົ້າເຖິງໄດ້ເນາະ ອັນນີ້ເນາະ ພໍ່ໃຫຍ່ເພິ່ນ ອັນນີ້ພໍ່ໃຫຍ່ຫຍັງເກາະ? ພໍ່ໃຫຍ່ພົວ ພໍ່ໃຫຍ່ພົວເນາະ. ຈັກປີລະພໍ່ໃຫຍ່ ຄືຍັງໜຸ່ມຢູ່? ຈັ່ງວ່າເດີ. ໂອ້ ບໍ່ ພົວແລ້ວ ເຮົາບໍ່ຈັກມື້ເກີດ. ບໍ່ແມ່ນ 30 ບໍ່? ເວົ້າຫຍອກພໍ່ໃຫຍ່ ຄັບຂັນ. ອັນນີ້ແມ່ນພະທາດ ກະໂຕທາດ ອັນນີ້ບໍ່? ອັນນີ້ເນາະ ນີ້ໆ ເບິ່ງດິນເພິ່ນເຈື່ອນນີ້. ອໍ ອັນແຕ່ກີ້ກະເປັນແບບນີ້ບໍ່? ອັນນີ້ມາພີ້ກ່ອນ ຍາມມາພີ້ພໍ່ໃຫຍ່. ອັນນີ້ຄືພໍ່ໃຫຍ່ພົວເນາະ. ແຕ່ກີ້ພະທາດນີ້ມັນໃຫຍ່ກວ່ານີ້ບໍ່ ຫຼືວ່າສ່ຳນີ້ລະ? ໃຫຍ່ສູງຫັ້ນແຫຼະ ເພິ່ນເຈື່ອນລົງມາ. ເປັນຫຍັງຄືເຈື່ອນ? ຕົ້ນໂພນີ້ເກີດໃສ່ລະເຈື່ອນ? ບໍ່ ແລ້ວຕົ້ນໂພນີ້ທາດເຈື່ອນຂອງເພິ່ນເກີດ. ອໍ ທາດເຈື່ອນ. ເພິ່ນຄືບໍ່ປາກິສະຖານ ແບບວ່າເຮັດໃຫ້ເພິ່ນຢູ່ຄົງໂຕໄວ້ ບໍ່ໄດ້ບໍ່? ເພິ່ນບໍ່ອະນຸລັກໄວ້ແບບ ສົມມຸດວ່າ ຄືມັນຊິເຈື່ອນລະຫາຫຍັງມາຄ້ຳໄວ້ແບບຊີ້ນະ ຄືບໍ່ເຮັດແບບນີ້ ແບບ ຄືແບບ ໂອ້ຍ ຄົນເຮົາແຕ່ກີ້ມັນບໍ່ໄດ້ຄືດຽວນີ້ ແບບປ່ອຍຖິ້ມໄປເລີຍແມ່ນບໍ່? ອັນນີ້ຫັ້ນ ແຕ່ວ່າພວກທາງເໜືອຊິມາບັນ ດຽວ ເລື່ອງເລົ່າແນວໃດ ວ່າພີ້ ອົງທາດພະນົມ. ອັນນີ້ນີ້ຄືເປັນຫຍັງ? ອັນນີ້ຄືການມາບະບໍ່ນີ້? ເອີ ການມາບະມາໄຫວ້ ຂໍເລກບໍ່ອັນນີ້? ຈັ່ງວ່າເດີ. ຄືເຫັນນ້ຳແດງ ຄືເຫັນອັນ ເພິ່ນມາຖວາຍ ຄືເຫັນນ້ຳສົ້ມນ້ຳແດງ ຄືເຫັນຮອດຂັນໝາກເບັງ. ແລ້ວແຕ່ຜູ້ຊິວ່ານະ. ອໍ ແລ້ວແຕ່ຜູ້ຊິຂໍ ແລ້ວແຕ່ຜູ້ຊິຂໍ ແລ້ວແຕ່ຄວາມເຊື່ອ. ໂອ້ ມັນສົງຂອງໃຜມັນ ນີ້ແລ້ວແຕ່ຄວາມເຊື່ອ. ອ່ະ ພໍ່ໃຫຍ່ຫັນໜ້າພີ້. ພະທາດໂພນງາມນີ້ມີທີ່ມາຈັ່ງໃດ? ເອົາແບບຈຸດປະເດັນເລີຍ ຈຶ່ງຊື່ພະທາດໂພນງາມ. ພໍ່ໃຫຍ່ເປັນຄົນເກີດຢູ່ນີ້ບໍ່? ບໍ່ແລ້ວ ເຮົາ ຢູ່ໃສ? ເມືອງຊົນ? ທາງສະຫວັນຈະເລີນ 3. ໂອ້ ສະແດງວ່າກໍບໍ່ແມ່ນຄົນຢູ່ພື້ນຖານຢູ່ນີ້. ບໍ່ ຄົນ ແຕ່ຖາມວ່າໃຫ້ເລົ່າເລື່ອງລາວນີ້ກໍບໍ່ຮູ້ ບໍ່ຮູ້ເລີຍ. ບໍ່ໄດ້. ໂອ້ ສະແດງວ່າເຮົາເອີ້ນຄົນມາຜິດເນາະ. ພໍ່ໃຫຍ່ກໍບໍ່ບອກແນ່ເນາະວ່າບໍ່ແມ່ນຄົນພື້ນຖານຢູ່ນີ້. ພໍຈະເປັນທາດອັນນີ້ນະ. ພໍຮູ້ຄ່າວໆບໍ່? ພໍຮູ້ຄ່າວໆ. ຮູ້ຄ່າວໆ. ໂອເຄ. ພວກນັ້ນລະຂົນເງິນມາແຕ່ ພວກໃດ ຄືພວກນັ້ນ? ແປດສອກ ພວກຄົນແປດສອກ ເພິ່ນວ່າ ຄົນແປດສອກ. ຂົນເງິນຊິໄປສ້າງທາດພະນົມ. ໂດຍ ໂອ້ ຂົນເງິນ. ຂົນເງິນຈາກໃສ? ຈາກເມືອງ ຈັກເມືອງ ມັນກໍບໍ່ຈື່ບໍ່ຄັກ ເຮົາກໍ ບໍ່ແມ່ນແຖວພູໄທພຸ້ນບໍ່? ຂົນມາແຕ່ພູພຸ້ນບໍ່? ບໍ່ຄຳບໍ່? ແຖວບໍ່ຄຳ. ເພິ່ນປະກາດວ່າຊິສ້າງທາດພະນົມ ຜູ້ໃດມີຫຍັງມີຫຍັງລະເອົາມາເຮັດມາບັນຈຸ. ເອົາມາບັນຈຸຢູ່ນີ້ບໍ່? ເອົາມາບັນຈຸຢູ່ທາດພະນົມ. ແຕ່ລະມາຮອດນີ້ແລ້ວ ທາງນັ້ນປະກາດເຮັດແລ້ວແລ້ວ ເພິ່ນລະວ່າ ອໍ ໃຜຮອດໃສບັນຈຸຢູ່ຫັ້ນ. ອໍ ແນວນັ້ນ ແນວນັ້ນ. ອໍ ເລື່ອງລາວມັນເປັນແບບນີ້. ໂດຍເຂົ້າໃຈລະ ແບບວ່າໃນຕອນທີ່ເພິ່ນສ້າງພະທາດພະນົມນະ ເພິ່ນເອົາໂລໂປຂ່າວເນາະ ປະກາດ ຂ່າວປະກາດ ທົ່ວແຜ່ນດິນນີ້ລະ ໃຫ້ພາກັນໄປສ້າງ ຊາວໂລກ ທີ່ວ່າອອກຕົນຍາດໂຍມລູກຫຼານ ກະໄດ້ຮັບໄດ້ຮູ້ເນາະ ວ່າເພິ່ນຊິສ້າງພະທາດພະນົມ ລະເຕົ້າໂຮມເງິນຄຳ ຜູ້ໃດມີປັດຈຸປັດໄຈເນາະ ກະເອົາມາຮ່ວມກັນເນາະ ເພື່ອຈະເອົາໄປສ້າງພະທາດພະນົມ. ພໍມາຮອດນີ້ກະເຂົາປະກາດ ເພິ່ນປະກາດວ່າສ້າງພະທາດພະນົມແລ້ວ ກະເລີຍ ຖ້າໃຜຢູ່ໃສບັນຈຸຢູ່ ບັນຈຸຢູ່ຫັ້ນ ກະຄືບັນຈຸພະທາດໂພນງາມນີ້ຂຶ້ນມາ ແລະເອົາເງິນເອົາຄຳໄວ້ໃນນີ້ ໄວ້ຢູ່ນີ້ ຈັ່ງໄດ້ຂຸດໜອງຕົ້ນນັ້ນຂຶ້ນມາຖົມ. ອໍ ກອງໄວ້ຢູ່ນີ້ ແບບກອງເປັນເງິນເປັນຄຳ. ອັນນີ້ຄືເລື່ອງເລົ່າ ເລື່ອງເລົ່າ ເລື່ອງເລົ່າຂອງພະທາດໂພນງາມ ຄືໄປຂຸດເອົາຢູ່ໜອງພຸ້ນ ເອົາດິນ ເອົາຢູ່ໜອງໂງ່ນີ້ ຈັ່ງໄດ້ເອີ້ນວ່າໜອງໂງ່. ອໍ ໜອງໂງ່. ຂຸດເອົາດິນໜອງຕົວນັ້ນ ແລ້ວມາຖົມຕົວນີ້ໄວ້ ຖົມວັດ ຖົມວັດໄວ້ ຖົມໃຫ້ໄປເປັນພູ ໂນນນີ້. ຈຶ່ງໂນນເນາະ. ໂດຍ ໂອ້ ເລື່ອງເລົ່າເນາະ ຄືເຂົ້າໃຈງ່າຍໆເນາະ ພໍ່ພີ່ນ້ອງ. ເພິ່ນແຕ່ກີ້ຈຶ່ງມີພະທາດໂພນງາມນີ້ ເພິ່ນປະກາດເຮັດພະທາດພະນົມເລີຍ ອາໂລໂປຂ່າວໃຫ້ບັນດາອອກຕົນຍາດໂຍມລູກຫຼານ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເຕົ້າໂຮມປັດຈຸປັດໄຈເປັນເງິນເປັນຄຳ ໃຜມີສິ່ງຂອງວັດຖຸທີ່ມີຄ່າ ກະຮ່ວມກັນ ກະໄດ້ເອົາມາຮ່ວມກັນມາ ມາແຫ່ມາ ແຫ່ມາ ກະໄດ້ມາຢຸດຢູ່ຈຸດນີ້. ໃນເມື່ອຢຸດຢູ່ຈຸດນີ້ ສິ່ງທີ່ເພິ່ນຢຸດນະ ບໍ່ແມ່ນຢຸດເພາະຫຍັງ ເພາະວ່າເພິ່ນໄດ້ປະກາດພະທາດພະນົມແລ້ວແລ້ວ ລະໄດ້ເອົາເງິນຄຳກອງໄວ້ນີ້ ລະກະໄປຂຸດດິນນຳມາຖົມເນາະ ແມ່ນດີບໍ່? ພໍ່ເຖົ້າ ລະກະເລື່ອງລາວມີແຕ່ເທົ່ານີ້ບໍ່? ເອີ ເທົ່ານີ້ ເທົ່ານີ້ ຫຼາຍ ອໍ ແຕ່ປູແຕ່ປູເນາະ. ໂອ້ ໂອເຄ ແຕ່ປູສັງ ກະຖືວ່າສັງກະສີ ກະຖືວ່າເປັນບຸນເນາະ ນະ ພໍ່ໃຫຍ່. ຄັນຊິວ່າກະຖືວ່າເປັນບຸນເນາະ ເປັນບຸນໄດ້ມາພົບມາພໍ້ ເປັນບຸນຂ້ອຍ ໂດຍ ລູກຫຼານກະເປັນຄົນນະຄອນຫຼວງພຸ້ນ ກະເລີຍມາຕັ້ງຖິ່ນຖານຢູ່ບ້ານຄຳເຖົ້ານີ້ ສ້າງຄອບຄົວ ກະຄັ້ງແລກ ຄັ້ງແລກທີ່ໄດ້ມານີ້ ທີ່ໄດ້ມານີ້ກະບໍ່ແມ່ນຫຍັງ ໄດ້ມາຮັບງານຊາປະນະກິດສົບຂອງຍາທ່ານໃຫຍ່ ຍາປູ່ແກ້ວນີ້ແຫຼະ ສິລິປຸນໂຍນີ້ແຫຼະ ເພິ່ນໄດ້ນິບພານ ກະໄດ້ມາບໍລິການ. ກະເລີຍໄດ້ມາຮູ້ວ່າເພິ່ນເລົ່າມາວ່າພະທາດໂພນງາມ ພະທາດໂພນງາມ ກະຢາກເຫັນວ່າພະທາດໂພນງາມແບບໃດ. ນີ້ຄືຄັ້ງແລກເລີຍຂຶ້ນມາເຫັນ ຖືວ່າເປັນບຸນເນາະ ຂໍໃຫ້ນຳຊູຍູ້ໜູນໃຫ້ຂ້ານ້ອຍ ຈະເລີນຮຸ່ງເຮືອງ ຢູ່ດີມີແຮງ ຈະເລີນຮຸ່ງເຮືອງ ລ່ຳລວຍ ສົມໃຈຫວັງທຸກປະການ ປາດຖະໜາສິ່ງໃດກໍໄດ້ສິ່ງນັ້ນເນາະ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ຄ້າຂາຍມີແຕ່ຄວາມຈະເລີນກ້າວໜ້າ ເງິນໄຫຼນອງທອງໄຫຼລົ້ນ ຢ່າເຈັບຢ່າຈົນ ໃຫ້ມີແຕ່ສິ່ງດີໆບັງເກີດ. ກະຄືພະທາດໂຕນີ້ ນີ້ຄືພະທາດຫຍັງ? ພະທາດ ສາທຸ ເອົາ ໃຫ້ສົມຫວັງ. ນີ້ພະທາດຫຍັງງາມໆນີ້ ມານີ້ ເຂົ້າມາພີ້ ອັນນີ້ບໍ່ເຂົ້າກະໄດ້ ເຈົ້າຢູ່ພຸ້ນ. ອັນນີ້ຫຍັງ? ພະທາດຫຍັງອັນນີ້? ຂໍອະນຸຍາດຊີ້ນີ້ ພໍ່ໃຫຍ່ມານີ້. ພະທາດໂພນງາມເພິ່ນສ້າງເອງ ເພິ່ນ ອັນນີ້ພະທາດໂພນງາມບໍ່ນີ້? ບໍ່ ເພິ່ນສ້າງຂຶ້ນ ແຕ່ວ່າເພິ່ນບໍ່ໄດ້ສ້າງ ອົງເກົ່າອັນນີ້. ອໍ ຈຳລອງຊື່ໆ ເປັນຈຳລອງຈາກໂຕເກົ່າມາເປັນໂຕນີ້. ມາເປັນໂຕນີ້ ລະເຮັດໃຫ້ສູງ ຄ້າຍໆ ເບິ່ງຢ່າງໜຶ່ງຄ້າຍໆຄືພະທາດພະນົມ ຄ້າຍໆຄືຢູ່ບ້ານເຫຼົ່າເນາະ ເບິ່ງຢ່າງໜຶ່ງກະຄ້າຍໆຄືພະທາດພະນົມນັ້ນລະ ຄ້າຍໆຄືທາດພະນົມ ຫຼືວ່າຄ້າຍໆຄືພະທາດຢູ່ບ້ານເຫຼົ່າ ແມ່ນບໍ່? ອັນນີ້ກະເອີ້ນເປັນພະທາດໂພນງາມຄືກັນ ອັນນີ້ກະແມ່ນບໍ່? ແຕ່ວ່າເພິ່ນເຮັດໃໝ່. ອົງນີ້ເສື່ອມໂຊມໄປເລີຍເດ້ ທາດອົງ ບໍ່ໄດ້ເປັນຮູບເປັນລອຍ. ໂອ້ ແລ້ວເພິ່ນເອົາໂຕນີ້ ເພິ່ນຍັງບໍ່ພໍເພິ່ນບໍ່ເຮັດ. ເອີ ຂ້ານ້ອຍກະຍັງງົງຢູ່ໃດ ຂ້ານ້ອຍກະຢາກຖາມຢູ່ ມານີ້ແຫຼະ ຂ້ານ້ອຍກະຢາກຖາມຢູ່ ເປັນຫຍັງຄືຕ້ອງສ້າງໂຕນີ້ໃໝ່ແບບນີ້? ເປັນຫຍັງຄືບໍ່ເອົາໂຕໃໝ່ແບບນີ້ມາກວມໂຕນີ້ ລະເຮັດຄືພະທາດໂພນນັ້ນເນາະ? ລະເພິ່ນຢູ່ໃນນີ້ເນາະ ກວມໄວ້ນີ້. ເພິ່ນບໍ່ຢາກຕ້ອງນີ້ ເພິ່ນບໍ່ຢາກຕ້ອງ. ອໍ ບໍ່ທັນຕ້ອງ. ເອີ ວ່າແຕ່ເຮັດອັນນີ້ກະຍັງບໍ່ ຄືຍາປູ່ທີ່ເພິ່ນນິບພານນີ້ ເພິ່ນກະເກີດຢູ່ນີ້ບໍ່? ແມ່ນແຫຼະ ນີ້ເດ້ບ້ານນາ ບ້ານນານີ້ ເພິ່ນເປັນຄົນພື້ນຖານຢູ່ນີ້. ພື້ນຖານ ຄົນພື້ນຖານ. ໂອ້ ຂ້ານ້ອຍມີບຸນ ແຕ່ຕອນເພິ່ນເສຍເນາະ ຕອນເພິ່ນມີຊີວິດຢູ່ ຂ້ານ້ອຍກະບໍ່ໄດ້ມາ. ອັນນີ້ຄືພໍ່ເຖົ້ານີ້ເປັນຄົນພື້ນຖານບໍ່ນີ້? ບໍ່ນະ ຄົນ ໂອ້ ຄົນມາແຕ່ທາງອື່ນ ເລື່ອງເລົ່າອາດຈະບໍ່ມີເນາະ. ອ່ະ ມາເບິ່ງລອບໆນະ ຄົນໜອງບົວບໍ່ໃຄ່ຈະເລົ່າ. ອັນນີ້ຄືຫຍັງພໍ່ເຖົ້າ? ມາພີ້ ມາພີ້ເຈົ້າ ຄືຄົນໜອງບົວຫຍັງ? ໜອງບົວແຖວນານົກຂຽນພຸ້ນບໍ່? ໜອງບົວຫຼວງ ໜອງບົວຕາໂນນ. ໂອ້ ໜອງບົວຕາໂນນ. ໜອງບົວຕາໂນນ. ອັນນີ້ຄືຫຍັງອັນນີ້? ຄືເຮືອນນ້ອຍຫຍັງອັນນີ້? ມາເບິ່ງດູ. ອໍ ເວລາເທດສະການປີໃໝ່ບໍ່? ແມ່ນບໍ່? ເອີ ເວລາເທດສະການປີໃໝ່ລະເອົາອົງພະພຸດທະຮູບມາໄວ້ນີ້ ແລ້ວກະມາຫົດສົງຢູ່ນີ້. ເອີ ຕັກນ້ຳໃສ່. ເອີ ມີ ຂອງບູຮານ ມີຫຍັງວະ ເຂົາເອີ້ນທໍ່ ມີທໍ່ຫຍັງເນາະ ວາງຢູ່ນີ້ເນາະ ເນບເດ້ງໄປໃສ່ພະເນາະ. ທໍ່ແລ້ວກະຕັກ ຫຼືວ່າມີລາງໄມ້ເນາະ ມີລາງໄມ້ແລ້ວກະເທນ້ຳ ນ້ຳຂະໝິ່ນ ນ້ຳຂະໝິ່ນ ນ້ຳອົບນ້ຳຫອມເນາະ ໃນນີ້ ສົງພະຢູ່ພຸ້ນ. ໂອ້ ອັນນີ້ຄືສິມນີ້ ອັນນີ້ບໍ່ແມ່ນສິມ ອັນນີ້ກຸດ ຫໍແຈກ ນີ້ໂຕເກົ່າບໍ່ນີ້? ຫໍແຈກເກົ່າ ຫໍແຈກເກົ່າ ອັນນີ້ສິມເນາະ ອັນນີ້ເພິ່ນເອີ້ນສິມນີ້. ໂອ້ ວັດນີ້ກວ້າງໃຫຍ່ ກວ້າງໃຫຍ່ເນາະ. ໂອ້ ເນາະ ຢ່າງນີ້ເນາະ ຄົງສະພາບເດີມເດ້ ພໍ່ແມ່ພີ່ນ້ອງເນາະ. ເບິ່ງຄັກໆດູ ນີ້ຄືພະທາດໂພນງາມອັນໃໝ່ເນາະ ນີ້ຄືພະທາດໂພນງາມອັນໃໝ່ ງາມເລີຍພຸ້ນ ສົມຊື່ພະທາດໂພນງາມອີ່ຫຼີເນາະ. ອັນນີ້ພະທາດເກົ່າເນາະ ຊິມີຕົ້ນໂພເກີດຂຶ້ນຢູ່ຫັ້ນເນາະ ກະຖືວ່າສັກສິດ. ກໍວ່າແມ່ນເນາະ ມີຕົ້ນຈຳປາອ້ອມໆ ມີຕົ້ນຈຳປາອ້ອມ ແລ້ວກະມີ ເວົ້າງ່າຍເປັນທາດລຸ້ນແຕ່ພໍ່ເຖົ້າພຸ້ນແຫຼະ ປະມານ 200-300 ປີພຸ້ນລະ ຫຼືວ່າ 300-400 ປີຂຶ້ນຫຼັງເນາະ ກໍຈະປະມານນີ້ເນາະ. ມີດິນຈີ່ເນາະ ເປັນດິນຈີ່ ພະທາດໂພນງາມ ຢາກເຫັນເດ້ເນາະ ບໍ່ມີຮູບຈຳລອງເນາະ ຄືວ່າຕົ້ນໂພຕົ້ນນີ້ໃຫຍ່ເກີດຂຶ້ນມາຢູ່ຈຸດນີ້ກໍຊິລະດັບເກືອບ 100 ປີ ຈຶ່ງຕົ້ນໂພໃຫຍ່ສ່ຳນີ້ເນາະ 100 ກວ່າປີ 200 ປີໄດ້ ຕັ້ງແຕ່ອາຍຸ ຕັ້ງແຕ່ຂ້ອຍເປັນລົມພຸ້ນລະ ຍັງບໍ່ເປັນຄົນ. ພະທາດໂພນງາມເນາະ ຜູ້ໃດໄດ້ເຫັນຄລິບນີ້ກໍຢາກມາເບິ່ງກໍມາໄດ້ເນາະ ພໍ່ແມ່ພີ່ນ້ອງ ຝາກເຖິງຜູ້ສູ່ຜູ້ສູ່ຄົນ ຊາວເມືອງຈຳພອນ ຊາວຊົນບູລີ ຫຼືວ່າພີ່ນ້ອງບ້ານໃກ້ບ້ານໄກເນາະ ຢາກຈະມາເບິ່ງພະທາດໂພນງາມ ກໍເປັນງານຊາປະນະກິດສົບຂອງພໍ່ທ່ານໃຫຍ່ແກ້ວ ສິລິປຸນໂຍເນາະ ໄດ້ນິພານຄັ້ງວັນທີ 30 ເດືອນ 6 ປີ 2026 ແຕ່ຊາປະນະກິດສົບແມ່ນຖວາຍພະເພີງ ແມ່ນອອກພັນສາພຸ້ນເດີ ພໍ່ແມ່ພີ່ນ້ອງເນາະ. ອັນນີ້ແມ່ນພະທາດໂພນງາມເນາະ ເຮັດຂຶ້ນໃໝ່ ທີ່ເພິ່ນຈຳລອງລຸ້ນລາວຄາວແຕ່ກີ້ ອອກມາເປັນແບບນີ້ ອອກມາເປັນໂຕໃໝ່ເນາະ ແບບນີ້ເລີຍ ງາມໆ ເພື່ອຈະອະນຸລັກໄວ້ໃຫ້ລູກຫຼານວັນຂ້າງໜ້າໃຫ້ໄດ້ຮັບ ໄດ້ຮູ້ ໄດ້ເຫັນເນາະ. ໂອ້ ເປັນບຸນລະ. ເອົາ ແຫຼມ ມາຈັບໃຫ້ອ້າຍແດ່ ໄປ ຂໍຍ່າງໄປພີ້ເນາະ ໄປ ພໍ່ເຖົ້າ ລອງຍ່າງພີ້. ກໍຄືວ່າວັດນີ້ອຸດົມສົມບູນເນາະ ມີແຕ່ຕົ້ນໄມ້ເນາະ. ອໍ ເພິ່ນມາປະຕິບັດທຳບໍ? ອັນເພິ່ນເຮັດ ປີໜຶ່ງເພິ່ນມີການປະຕິບັດທຳນີ້ຈັກເທື່ອພໍ່ເຖົ້າ? ມີເທື່ອໜຶ່ງ. ມີເທື່ອໜຶ່ງ. ເພິ່ນຊິເຮັດຢູ່ຊ່ວງເດືອນໃດ ປີໃດ ວັນທີໃດ? ອັນນັ້ນມັນເປັນທາງຂຶ້ນມາບໍ? ມັນເປັນກຸດບໍ? ກຸດຂອງຈົວຍັງຢູ່ບໍ? ເຫັນບໍ່? ພອດເດ້ ເປັນກຸດຂອງຈົວບໍ? ເບິ່ງ ເຂົ້າມາລອບໆ ເບິ່ງ ມາຊິ ມາຊິ ຄ້າຍໆ ຄືວັດປ່າພູຄໍ້ເນາະ ວັດພະອາຈານກັນຫາ ຕິກຂະຍາໂນເນາະ. ຊອດໄປໃສອີກ? ໄປຫາ ຄືເຫັນຄົນ ຫຼານເຫັນຄົນຂີ່ລົດມາ ມັນເປັນທາງບໍ່ທາງນັ້ນ? ເອີ ມີຫັ້ນແຫຼະທາງ. ອໍ ສະແດງວ່າວັດນີ້ຮອດແຕ່ຂົງເຂດນີ້ເນາະ. ເອີ ເນາະ ສະບາຍດີອ້າຍ. ອໍ ມີກຸດເນາະ ກະຊິມີຈົວຢູ່ບໍ່? ມີນະ ບໍ່ມີເນາະ ຄືປ່ອຍໃຫ້ຮ້າງວ່າຊັ້ນເນາະ ກຸດ. ໂອ້ຍ ເພິ່ນກະອັນນັ້ນອອກໄປນຳ ກຸດບັກໃໝ່ໆ ແໝ ກຸດບັກໃໝ່ໆ ເນາະ ຈັກເພິ່ນໄປໃສ ບໍ່ຢູ່ລະເນາະ. ມີກຸດ ເບິ່ງເດ້ ເອົາໄປຫາດູ ເນັ່ງໄປດູ ເບິ່ງເນາະ ກຸດໃໝ່ໆ ເລີຍເນາະ ນະ. ກຸດນີ້ກຸດເພິ່ນເຂົ້ານັກທຳ ນີ້ ແມ່ນກຸດໃໝ່ໆ ເລີຍ ກຸດເພິ່ນເນາະ. ປ່າໂດຍລອບແມ່ນທຳມະຊາດ ຜູ້ທີ່ມັກສາຍປະຕິບັດທຳກຳມະຖານ ຫຼືວ່າເດີນຈົງກົມ ມາຝຶກຈິດຝຶກສະມາທິເນາະ ຕ້ອງແມ່ນວັດໂພນງາມ ເມືອງຊົນນະບູລີ. ຖ້າແມ່ນເມືອງຈຳພອນກໍຕ້ອງເປັນວັດປ່າພູຄໍ້ ຂອງພະອາຈານ ຂອງຍາທ່ານກັນຫາ ຕິກຂະຍາໂນເນາະ ຂະນ້ອຍ. ກໍມີອີກໜຶ່ງ ກໍມີວັດປ່າບ້ານຄໍ້ ທາງພະອາຈານສາລີ ໝ່ອງປະຕິບັດທຳ ຫຼືວ່າວັດຂອງພະອາຈານແກ້ວ ຫຼືວ່າຍາທ່ານແກ້ວ ຕິກຂະຍາໂນເນາະ ຫຼືວ່າວັດແກ້ວຂຸນທັນບໍ ຢູ່ທີ່ດົງໜອງຂຸ້ນເນາະ ໝ່ອງປະຕິບັດທຳ. ທຳມະຊາດໂດຍລວມເລີຍ ຍ່າງໄປພຸ້ນເນາະ ບໍ່ຍ່າງກໍຢ່າເນາະ. ຍ່າງພີ້ລະ ກໍຄືວ່າທຳມະຊາດຄັບ. ໂອ້ຍ ລີງກໍມີ. ໃສລີງນະ? ລີງບໍ່ນະ? ເບິ່ງ ປັບກ້ອງໃຫ້ ປັບກ້ອງໃຫ້ເພິ່ນເບິ່ງດູ ເຫັນລີງດູ. ໂທລະສັບເຮົາຊູມເຂົ້າໄປໂລດນີ້. ນັ້ນຄືລີງເນາະ ບໍ່ແມ່ນດົງລີງເດ້ ແຕ່ມີລີງ. S24 ເຮົາຊູມເຂົ້າໄປເລີຍ ຊູມເຂົ້າໄປອີກ. ລີງຄິງຄອງເນາະ ວານອນ ເທບພະເຈົ້າວານອນ. ໄປ ຈັບ. ເນາະ ຂ້າພະເຈົ້າກະເວົ້າບໍ່ໄດ້ລະອຽດປານໃດເນາະ ຂ້າພະເຈົ້າກະເວົ້າບໍ່ໄດ້ລະອຽດປານໃດ ເພາະວ່າແມ່ນພໍ່ໃຫຍ່ນັ້ນກະບໍ່ຮູ້ຄັກ ຮູ້ແບບຄ່າວໆ ກະບໍ່ແມ່ນຄົນເກີດຢູ່ນີ້ເນາະ ເປັນທີ່ອື່ນ ກະມີແຕ່ຮູ້ຄ່າວໆວ່າ ຄືຈຶ່ງເປັນພະທາດໂພນງາມນີ້ ຢູ່ເມືອງຊົນນະບູລີນີ້ ແມ່ນສະໄໝແຕ່ກີ້ແມ່ນເພິ່ນສ້າງພະທາດພະນົມ ແລ້ວກະໄດ້ປະກາດໃຫ້ບັນດາພໍ່ແມ່ປະຊາຊົນນີ້ແຫຼະ ລູກຫຼານນີ້ແຫຼະ ໄດ້ຮັບໄດ້ຮູ້ເນາະ ວ່າຜູ້ໃດມີປັດໄຈ ມີເງິນຄຳ ມີຂອງມີຄ່າ ກໍໃຫ້ມາລວມກັນ ເພື່ອນຳໄປສ້າງລວມກັນຢູ່ພະທາດພະນົມເນາະ. ແຕ່ວ່າໄປບໍ່ຮອດ ກະມີການປະກາດວ່າສ້າງພະທາດພະນົມແລ້ວລຽບຮ້ອຍ ກໍເລີຍວ່າເອົາເງິນຄຳຂອງມີຄ່ານະພັກໄວ້ຢູ່ນີ້ ພັກໄວ້ຢູ່ວັດໂພນງາມນີ້ ແລ້ວກະໄປຂຸດເອົາໜອງໂງ່ນະ ເພິ່ນເອີ້ນໜອງໂງ່ ໜອງບັກໃຫຍ່ເນາະ ຂຸດເອົາໜອງໂງ່ນະມາຖົມເງິນຄຳ ມາຖົມນີ້ໄວ້ ຖົມແຜ່ນດິນນີ້ໄວ້ ແລ້ວຈຶ່ງເປັນໂພນເປັນພູແບບນີ້ ຄ້າຍໆຄືວັດປ່າພູຄໍ້ກະສູງ ຈຶ່ງເປັນພະທາດໂພນງາມແບບນັ້ນ. ເອົ້າ ກໍຄືແນວນັ້ນເນາະ ພໍ່ແມ່ພີ່ນ້ອງ ຂໍກາບທັກທາຍເນາະ ຂໍຈົບແຕ່ພຽງເທົ່ານີ້. ຂອບອົກຂອບໃຈທີ່ໃຫ້ການຮັບຟັງ ແລ້ວກະເບິ່ງຂ້າພະເຈົ້າ ແລ້ວກະຝາກໄລ ຝາກແຊ ຝາກຕິດຕາມເນາະ. ມື້ນີ້ຂ້າພະເຈົ້າກໍໄດ້ມາຮັບງານຂອງພໍ່ທ່ານແກ້ວ ສິລິປຸນໂຍເນາະ ຢູ່ທີ່ວັດໂພນງາມ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ຂອບອົກຂອບໃຈຫຼາຍ.